ສະບາຍດີທຸກຄົນ, ສຳລັບວິດີໂອນີ້ເນາະ ຕຸກຕາຈະມາແນະນຳວິທີການເປີດລະຫັດ 2FA ໃນ FT Trading ໂດຍຜູກກັບແອັບ Authy ເນາະ. ມາເບິ່ງກັນເລີຍ. ເບື້ອງຕົ້ນເຮົາກໍໄປເວັບໄຊເນາະ ເພື່ອຄົ້ນຫາ FT ກ່ອນເນາະ. ເຮົາກໍພິມເລີຍ FTTrading2.net ເນາະ. ຫຼັງຈາກນັ້ນກໍກົດເລືອກເລີຍ ກໍຈະມີໜ້າຕາແບບນີ້ຂຶ້ນມາ. ເຮົາກໍເຂົ້າປຸ່ມເນາະ ກົດປຸ່ມຕົວນີ້ເລີຍ Login ຕາມດ້ວຍ Gmail ແລ້ວກໍ Password ຂອງເຮົາເນາະ. Gmail ຂອງເຮົາກໍຄື ເຮົາກໍຈະໃສ່ Gmail ຂອງເຮົາໄປ. ໂອເຄ ເຮົາກໍຈະໃສ່ Gmail ຂອງເຮົາໄປເນາະ. ແລ້ວກໍຕາມດ້ວຍ Password ຂອງເຮົາ. ແລ້ວກໍກົດ Sign in ເດີທຸກຄົນ. ຫຼັງຈາກທຸກຄົນກົດ Sign in ເຂົ້າມາແລ້ວ ກໍຈະເຈີໜ້າຕາຂອງ FT Trading ແບບນີ້ເນາະ. ໃຫ້ເຮົາໄປທີ່ສາມຂີດເບື້ອງຊ້າຍມືເນາະ, ໃຫ້ເຮົາໄປທີ່ເມນູຄຳວ່າຊື່ຂອງເຮົານັ້ນເອງເນາະ. ວັນນີ້ຊື່ຂອງເຮົາ ແຕະເຂົ້າໄປ ໃຫ້ທຸກຄົນເລື່ອນມາລຸ່ມສຸດເລີຍເນາະ, ຈະເຈີຄຳວ່າ 2FA Code ຢູ່ບ່ອນນີ້ ໃຫ້ທຸກຄົນກົດເປີດ. ຫຼັງຈາກທີ່ທຸກຄົນກົດເປີດແລ້ວເນາະ, ສັງເກດວ່າມັນຈະມີໂຄດອີ່ຫຍັງຕ່າງໆ, ໃຫ້ທຸກຄົນແຄປໜ້າຈໍນີ້ໄວ້ ໃນກໍລະນີປ້ອງກັນໂທລະສັບເຮົາເສຍ ເຮົາເຫ່ຍອີ່ຫຍັງຕ່າງໆ, ເຮົາສາມາດສະແກນ QR ຕົວນີ້ເພື່ອດຶງເອົາລະຫັດ 2FA ເຮົາກັບຄືນມາໄດ້ເນາະ. ໂອເຄ ໄປຂັ້ນຕອນຕໍ່ໄປເລີຍ. ເຮົາຈະມາເບິ່ງຢູ່ທີ່ Backup Key ຕົວນີ້ເນາະ, ເຫັນບໍ່ ເຈ້ຍສອງໃບເຕັງກັນຢູ່ນີ້, ໃຫ້ເຮົາກົດ Copy. ແລ້ວຫຼັງຈາກນັ້ນໃຫ້ເຮົາໄປເປີດແອັບ Authy ເນາະທຸກຄົນເນາະ, ແອັບນີ້ເອງ. ເປີດແອັບ Authy ຂຶ້ນມາ, ຫຼັງຈາກນັ້ນໃຫ້ກົດ Add Account ຫຼືວ່າເຄື່ອງໝາຍບວກເນາະ, ແລ້ວໃຫ້ເຮົາໄປທີ່ Enter Key Manually ເນາະ. ຫຼັງຈາກນັ້ນກົດວາງຄີທີ່ເຮົາ copy ມາຕອນກີ້ນີ້, ຫຼັງຈາກນັ້ນກໍກົດ Save. ມັນຈະເປັນໜ້າຕາແບບນີ້ຂຶ້ນມາເນາະທຸກຄົນ. ມັນບອກວ່າ Search Logo by App ຕົວນີ້ ແນະນຳໃຫ້ຂຽນຄຳວ່າ FT ເນາະ Trading FT Trading ເນາະ ແລ້ວກໍກົດ Search. ມັນກໍຈະມີແບບນີ້ຂຶ້ນມາເນາະ, ແຕ່ວ່າຖ້າຫາກວ່າເຮົາບໍ່ເອົາ ເຮົາກໍໄປເລືອກຮູບກະແຈກໍໄດ້ເນາະ ວັນນີ້ ແລ້ວກໍເລືອກສີທີ່ວ່າເຮົາຕ້ອງການ. ຕຸກຕາເລືອກສີຂຽວ ສົມມຸດວ່າ. ຫຼັງຈາກນັ້ນເຮົາກໍກົດ Continue. ຫຼັງຈາກນັ້ນບ່ອນນີ້ໃຫ້ໃສ່ຄຳວ່າ Enter Account Nickname ເນາະ. ເຮົາກໍໃສ່ໄປ ລິຊາ. ໂອເຄ ຫຼັງຈາກນັ້ນໃສ່ FT ກໍໄດ້ເນາະ ເພື່ອກັນ ແລ້ວກະເຮົາກໍເຊບປຶບ. ຫຼັງຈາກທີ່ເຮົາເຊບມາແລ້ວ ເຮົາຈະໄດ້ຄີມາແບບນີ້ເນາະ. ທຸກຄົນສັງເກດ ຕົວເລກນີ້ມັນຈະປ່ຽນໄປເລື້ອຍໆເດີ. ນີ້ເຫັນບໍ່? ສັງເກດເບິດເວລາປຶບ ຕົວເລກນີ້ກໍຈະປ່ຽນ. ເຮົາຈະໃຊ້ ຫຼືວ່າມີເວລາແຄ່ 30 ວິເນາະ. ຖ້າຫາກວ່າເຮົາບໍ່ທັນ ເຮົາຈະໄດ້ເລີ່ມໃໝ່ເນາະ. ໂອເຄ ບາດນີ້ເຮົາກັບໄປ FT ເຮົາບາດນີ້. ຕົວນີ້ເນາະ Password ຕົວນີ້ແມ່ນໃສ່ຕົວໃດ? Password ຕົວນີ້ແມ່ນໃສ່ລະຫັດທີ່ເຮົາເຂົ້າມາ FT ຫັ້ນ ຕົວທີ່ວ່າມີ Gmail ແລ້ວກໍມີ Password ຫັ້ນເດ. ເອົາ Password ຕົວນັ້ນມາໃສ່ເນາະ. ໂອເຄ ໂອເຄ ຫຼັງຈາກນັ້ນເຮົາຈະເຮັດຫຍັງເນາະ? ເຮົາຈະກົດ Send Code ເພື່ອວ່າຮັບ Gmail ຂອງເຮົາເຂົ້າມາຢູ່ໃນ ມັນຈະມີໂຄດເນາະ ສົ່ງໄປ. ໂອເຄ ຫຼັງຈາກທີ່ວ່າເຮົາໃສ່ລະຫັດຜ່ານເຂົ້າໄປແລ້ວເປັນທີ່ຮຽບຮ້ອຍເນາະ, ໃຫ້ເຮົາເຂົ້າມາບ່ອນຄຳວ່າ Send Code ສີເຫຼືອງນີ້. ມັນຖາມຫາອັນໃດ ເຮົາກໍເລືອກອັນນັ້ນ. ຕົວນີ້ເປັນການຕວດສອບ AI ເນາະ. ຈັກກະຍານຍົນກໍຄືລົດຈັກ. ແລ້ວເຮົາກໍກົດຢືນຢັນ. ແລ້ວຫຼັງຈາກນັ້ນຈະມີເວລາຢູ່ນີ້ 30 ວິ ເຮົາຕ້ອງເຮັດໃຫ້ທັນເນາະ. ໂອເຄ ມັນຈະສົ່ງໄປຫາ Gmail ເຮົາ ແລ້ວເຮົາກໍເຂົ້າໄປທີ່ແອັບ Gmail ເນາະ. ໂອເຄ ນີ້ຈະມີລະຫັດສົ່ງມາເນາະ. ໃຫ້ເຮົາໄປ copy ເອົາລະຫັດທີ່ມັນສົ່ງມາ ຄັດລອກ ແລ້ວຫຼັງຈາກນັ້ນເຮົາກໍມາກົດວາງ. ໂອເຄ ຄ່ອນຂ້າງເຮັດໄວໜ້ອຍໜຶ່ງເນາະ ເຮົາຕ້ອງຮັກສາເວລາ. ກົດວາງ. ຫຼັງຈາກນັ້ນ 2FA code ເນາະ ສັງເກດເດີ ໂຕນີ້ຢ່າໃຫ້ມັນເບິດເວລາເນາະ. ແລ້ວ ໂອເຄ ເວລາຍັງຢູ່ ເຮົາກໍ copy ໂຕນີ້ເລີຍໄປວາງໃສ່ ແລ້ວກໍກົດ enable ເນາະ. ໂອເຄ ມາຮອດຂັ້ນຕອນນີ້ ເຮົາກໍກົດເປີດລະຫັດ 2FA ເປັນທີ່ຮຽບຮ້ອຍແລ້ວ. ກະຂັ້ນຕອນນີ້ກໍເປັນຂັ້ນຕອນທີ່ວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ ລະຫັດ 2FA ເຮົາກໍໄດ້ເປີດແລ້ວ. ແລ້ວເຈີກັນໃນວິດີໂອຕໍ່ໄປທຸກຄົນ.